ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງບ່າວເດັ່ນ Channel ຄືເກົ່າຄືເດີມ. ມື້ນີ້ນ້ອງດື່ມກັບປ້າກະມາຢ້ຽມພໍ່ຂອງປ້າ ພໍ່ເຖົ້າຂອງນ້ອງດື່ມ ກະໄປເບິ່ງໄປຊົມນຳກັນເດີ. ສະບາຍດີເດີປ້າ. ໂດຍ ສະບາຍດີ ສະບາຍດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະທັກທາຍສະບາຍດີເບິດໝູ່ສູ່ຄົນ. ຝາກຕິດຕາມຊ່ອງບ່າວເດັ່ນ Channel. ມື້ນີ້ກະມາຢາມພໍ່. ດີໃຈບໍ່ທີ່ໄດ້ມາຢາມເຮືອນຂອງພໍ່? ດີໃຈ. ໂດຍ ໄປກະໄປເບິ່ງໄປຊົມ. ສະບາຍດີເດີພໍ່ເຖົ້າ. ໂດຍ ສະບາຍດີ. ສະບາຍດີ. ຜິງໄຟ ອາກາດໜາວ. ໄມ່ຮູ້ວ່າຢູ່ຝັ່ງໄທອາກາດໜາວ. ພຸ້ນກະກອກນ້ຳກັນຕອງ ຂອງໂຄງການຊ່ວຍເຫຼືອ. ໂຄງການຊ່ວຍເຫຼືອ. ຂອງນ້ອງດື່ມກະໂຄງການຊ່ວຍເຫຼືອຄືກັນ. ອັນນີ້ກະເປັນເຮືອນຊານບ້ານຊ່ອງຂອງພໍ່ເຖົ້າ ພໍ່ຂອງປ້າ. ອັນນີ້ກະບ່ອນປະຖ້ວຍບ່ວງ. ບ່ອນໜຶ້ງເຂົ້າໜຶ້ງນ້ຳ. ຢູ່ເທິງກະ ເບິ່ງຊົງກະຄືຊິຮົ່ວແຮງແລ້ວເນາະ ພີ່ນ້ອງເອີຍ. ເປັນຕາສົງສານ ຕາອີ່ຕົນ. ອັນນີ້ກໍບ່ອນປະເຄື່ອງນຸ່ງເສື້ອຊົງ. ອັນນີ້ກໍເປັນບ່ອນນອນ ຫຸ້ມແຜ່ບັດເອົາ ເພາະວ່າມັນປຽກ. ດ້ານຜ້າ ດ້ານຜ້າ. ສະບາຍດີເດີພໍ່. ສະບາຍດີ. ຈັ່ງໃດ ກິນເຂົ້າກິນນ້ຳແລ້ວລະບໍ່? ກິນແລ້ວ. ໄດ້ຫຍັງກິນ? ມີທັງຕຳຂີງ. ຊ່ວງນີ້ຝົນຕົກ ພໍ່ເລີຍບໍ່ໄດ້ໄປຕຶກເບັດ ກໍບໍ່ມີຫຍັງເນາະພີ່ນ້ອງ. ມື້ນີ້ກໍມາຢາມພໍ່ ແລ້ວກໍຈະເອົາກ້ອຍຫຍັງເປັນລະ ກໍບໍ່ມີຫຍັງ ມື້ນີ້ກໍມາຢາມພໍ່ ແລ້ວກໍມາແຈ້ງໃຫ້ FC ຮູ້ວ່າ ຢ້ານ FC ຊິເຂົ້າໃຈຜິດວ່າເຮົາຖິ້ມເຮົາປະພໍ່ຢູ່ຜູ້ດຽວ ກໍບໍ່ແມ່ນ ເພາະວ່າພໍ່ກັບແມ່ເຂົາກໍຫ່າງກັນຕັ້ງແຕ່ຂ້ອຍອາຍຸ 14 ປີ ແລ້ວພໍ່ກໍຢູ່ຕາກ ຂ້ອຍກໍຢູ່ນຳແມ່ ແລະ ພວກເພິ່ນກໍບໍ່ໄດ້ຄຽດກັນ ພໍ່ກັບແມ່ບໍ່ໄດ້ຄຽດກັນ ເອີ້ນກັນ ມີຫຍັງກໍແບ່ງກັນກິນ ເຂົ້ານ້ຳສາມປາກໍຫົກລູກ ໃຫ້ຫາໃຫ້ ແຕ່ພໍ່ຄືເຂົ້າແຕ່ລະປີ ເຮົາກໍໃຫ້ ເຮົາກໍເບິ່ງແຍງເພິ່ນ ເພິ່ນກໍບໍ່ໄດ້ເຮັດຫຍັງ ມີແຕ່ວ່າເພິ່ນໄປຕຶກເບັດ ວຽກຂອງເພິ່ນ ໄຮ່ສວນເພິ່ນກໍບໍ່ໄດ້ເຮັດ ເພາະວ່າບໍ່ໃຫ້ເພິ່ນເຮັດ ມີລູກກໍ ລູກກໍລ້ຽງພໍ່ລ້ຽງແມ່ ເຮົາກໍບໍ່ໄດ້ປະໄດ້ຖິ້ມ ຢ້ານ FC ຊິເຂົ້າໃຈຜິດວ່າເຮົາປະເຮົາຖິ້ມ ເຮົາບໍ່ໄດ້ປະໄດ້ຖິ້ມເນາະ. ແມ່ນຢູ່ ເຮືອນຊານກໍບໍ່ແມ່ນວ່າບໍ່ຢາກເຮັດໃຫ້ມັນງາມ ເພາະວ່າເຮົາກໍບໍ່ມີທຶນ ເພາະວ່າເຮົາກໍທຸກຍາກຄືກັນ ເພາະວ່າເຮົາກໍຍັງນ້ອຍ ແມ່ນຢູ່ ເຮົາຢູ່ເຮືອນງາມ ເພາະວ່າອັນນັ້ນກໍບໍ່ແມ່ນເຮືອນເຮົາໄດ້ຂອງອ້າຍຜູ້ເສຍຊີວິດ ຂອງພໍ່ວຽງແກ້ວ ຕອນເພິ່ນຍັງຢູ່ ເພິ່ນເຮັດ ເພາະວ່າເຮົາຍັງນ້ອຍ ຄັນບໍ່ມີເພິ່ນ ເຮົາກໍບໍ່ໄດ້ຢູ່ເຮືອນຫຼັງງາມຫຼັງໃໝ່. ແຕ່ວ່າຕອນນີ້ເພິ່ນກໍເສຍແລ້ວ ຍັງແຕ່ສອງຄົນ ເອື້ອຍນ້ອງ ແລ້ວກໍຫຼານໆ. ພໍ່ກັບແມ່ກໍບໍ່ໄດ້ຄຽດກັນ ໃຜ ຄັນພໍ່ຢາກໄປຫຼິ້ນເຮືອນເຮົາ ພໍ່ກໍໄປ ເຮັດກິນເຮັດຢາກກໍກິນຢູ່ຫັ້ນ ແລະ ຄັນມີແນວກິນແນວຢາກ ພໍ່ກັບແມ່ພວກເພິ່ນແມ່ນຢູ່ເຂົາຫ່າງກັນ ແຕ່ວ່າເຂົາບໍ່ໄດ້ຄຽດກັນ ພວກເພິ່ນບໍ່ໄດ້ຄຽດກັນ ເອີ້ນກັນ ເປັນ ມີແຕ່ຢູ່ຕ່າງ ພຽງແຕ່ວ່າພໍ່ເພິ່ນຢູ່ຕ່າງ ເພາະວ່າພໍ່ຢູ່ ມັກຢູ່ຜູ້ດຽວ ເພາະວ່າ ເດີ FC ຢາມ ມາຝາກ ມາເວົ້າເລື່ອງພໍ່ກັບແມ່ ລູກມາເລົ່າເລື່ອງ ບໍ່ແມ່ນເຂົາກໍບໍ່ຄຽດບໍ່ຊັງເນາະ ເມຍໂຕປະກັນກໍບໍ່ຄຽດ ຄູ່ມື້ໃຊ້ນຳເພິ່ນ ມີຫຍັງເພິ່ນກໍເອົາໃຫ້ ເພິ່ນບໍ່ຄຽດກັນ ທັງລູກທັງເຕົ້າກໍບໍ່ຄຽດກັນ ເຂົາກໍເບິ່ງ ເຂົາກໍແຍງຢູ່ ແຕ່ວ່າໝູ່ເພິ່ນກໍຂາດໆເຂີນໆຄືກັນ ຕິດໜີ້ຕິດສິນເຂົາຄືກັນ ບອກໃຫ້ FC ແສນທຸກແສນຍາກ ເຂົາກໍຢູ່ນຳນີ້ແຫຼະ ໝູ່ເພິ່ນກໍທຸກຍາກກັນ ແຕ່ຂ້ອຍເອງນັ້ນບໍ່ໄດ້ໄປເຮັດໄຮ່ໄຖນາ ແລະ ຄູ່ມື້ນີ້ບໍ່ສະບາຍ ເປັນເຈັບເປັນແດ່ ມີແຕ່ເພິ່ງພານຳລູກນຳເຕົ້າ ແລະ ກັບເມຍເກົ່າ ແລະ ແທນບໍ່ໄດ້ຢູ່ນຳກັນ ກະເພິ່ນກະເບິ່ງແຍງຊຸກຍູ້ຢູ່ລູກເຕົ້າ. ແມ່ກໍບອກໃຫ້ ມີຫຍັງກໍແບ່ງໃຫ້ພໍ່ໄປເບິ່ງພໍ່ ເພິ່ນກໍບໍ່ໄດ້ຄຽດບໍ່ໄດ້ວ່າຫຍັງ ພວກເພິ່ນກໍເອີ້ນກັນດີ ພໍ່ກັບແມ່ ບໍ່ໄດ້ຄຽດບໍ່ໄດ້ຫຍັງ ມີແຕ່ວ່າເຮົາກໍທຸກຍາກ ບໍ່ມີເງິນຄຳ. ແມ່ນຄວາມຈິງ ປ້າກັບພໍ່ປູ່ເລົ່າ ຢາກໃຫ້ FC ເຂົ້າໃຈ ແລະ ຮູ້ ແຕ່ນ້ອງດື່ມກະມາຢູ່ທົ່ງຫວາຍດົນແລ້ວ ກະແມ່ນຄວາມຈິງ ພໍ່ຂອງປ້າກະເຄີຍມາກິນເຂົ້າກິນນ້ຳຢູ່ເຮືອນປ້າ ພວກເພິ່ນກະບໍ່ໄດ້ຄຽດ ບໍ່ໄດ້ຊັງອີ່ຫຍັງ ເອີ້ນກັນຮັກແພງຄືເກົ່າ. ນີ້ກະບໍ່ມີຫຍັງ ນ້ອງດື່ມກະມາເປັນສະພານບຸນໃຫ້ແມ່ພິມ ຝາກເຄື່ອງໃຫ້ພໍ່ເຖົ້າຂອງນ້ອງດື່ມ ກະມີ ບໍ່ມີເລີຍກໍ ໄຂ່ກັບມາມ່າ ມາມ່າແກັດໜຶ່ງ ໄຂ່ແຕະໜຶ່ງ ເຂົ້າຈ້າວ ເຈົ້າ ຫ້າຖົງ ຫ້າຖົງ ປາກະປ໋ອງ ແປ້ງນົວ ເກືອ ປາກະປ໋ອງແພັກໜຶ່ງ ແປ້ງນົວຖົງໜຶ່ງ ເກືອຖົງໜຶ່ງ ລວມທັງເບິດກະ 466,000 ກີບ ຕີເປັນເງິນໄທກະປະມານ ຕີເປັນເງິນບາດ 700 ບາດ ບາດກະ 700 ບາດ ເງິນລາວກະ 466,000 ກີບ ຂອງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ຝາກເຄື່ອງມາໃຫ້ພໍ່ຂອງປ້າ ຝາກເຄື່ອງມາໃຫ້ນ້ອງບຸນ ນ້ອງດື່ມ ເປັນສະພານບຸນໃນຄັ້ງນີ້ ນ້ອງດື່ມກັບປ້າກໍຕື່ນເຕັ້ນແຮງ ເພາະວ່າເປັນສະພານບຸນນະ ກະຢາກຝາກໃຫ້ພໍ່ຂອງປ້າ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນຝັ່ງໄທ ແມ່ພິມ ທີ່ໃຫ້ເຄື່ອງມາໃຫ້ ຂອບໃຈເດີ ແມ່ພິມຢູ່ຝັ່ງໄທ ທີ່ມາສົ່ງເຄື່ອງໃຫ້ພໍ່ເຖົ້າ ຂໍອວຍໄຊໃຫ້ພອນ ອາຍຸໝັ້ນຍືນ ໄປມາ ໄປທາງໃດໃຫ້ຕະຫຼອດປອດໄພເດີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໄປທາງໃດກະຂໍໃຫ້ເກີດມາເປັນ ເປັນມາເຊົາ ໃຫ້ຮັ່ງໃຫ້ມີ ໃຫ້ດີໃຫ້ໄດ້ ສາທຸ ສາທຸ ກໍບໍ່ມີຫຍັງຫຼາຍ ກໍຂໍຂອບໃຈ ຂອບບຸນຂອບຄຸນແມ່ພິມ ທີ່ຝາກເຄື່ອງມາໃຫ້ພໍ່ ແລະກໍຂໍໃຫ້ແມ່ພິມ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ໄປທາງໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ສາທຸ ສາທຸ. ກໍບໍ່ມີຫຍັງຫຼາຍ ນ້ອງດື່ມກັບປ້າກໍຊິເດີນທາງກັບແລ້ວເດີ ພໍ່ເຖົ້າ. ໂດຍ ໂຊກດີ. ໂດຍ ປອດໄພເດີ ເດີນທາງເດີ. ໂດຍ ໄປກັບປ້າ. ໂດຍ. ກະນ້ອງດື່ມກັບປ້າກະຊິເດີນທາງກັບ. ນ້ອງດື່ມກະດົນແລ້ວບໍ່ໄດ້ລົງຄລິບ. ນ້ອງດື່ມກະຄິດຮອດ FC ທຸກຄົນ ຄິດຮອດທັງຜູ້ໃຫຍ່ໃຈບຸນທຸກທ່ານ. ນ້ອງດື່ມບໍ່ໄດ້ລົງຄລິບ ເພາະວ່ານ້ອງດື່ມຄາເກັບກາແຟ ຢ້ານບໍ່ໄດ້ເງິນ ຢ້ານບໍ່ໄດ້ເງິນແລ້ວ ຢ້ານບໍ່ທັນໝູ່. ໂດຍ. ໝູ່ໄດ້ຫຼາຍກວ່າ. ໂທລະສັບກະບໍ່ຄ່ອຍໄດ້ຫຼິ້ນຊ່ວງນີ້ ເພາະວ່າເລີກເຮັດວຽກ ອາບນ້ຳ ກິນເຂົ້າ ແລ້ວກະນອນ ເພາະວ່າເມື່ອຍເຮັດວຽກ ເພາະວ່າບໍ່ໄດ້ພັກໃດຊ່ວງນີ້. ກະຈັ່ງໃດກະຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງເອັນດູນ້ອງດື່ມ. ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ທີ່ເຊື່ອໃຈ ໄວ້ວາງໃຈນ້ອງດື່ມກັບປ້າ ເປັນສະພານບຸນໃນຄັ້ງນີ້. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ ເຈີ EP ໜ້າ ບາຍບາຍ.